ໂດຍ ສະບາຍດີເນາະ ຂ້າພະເຈົ້າຊື່ແມ່ນທ້າວ ພອນເພັດ ທອງວິນພອນເນາະ ມາຈາກຄະນະຊັບພະຍາກອນນ້ຳ ເຊິ່ງໃນປັດຈຸບັນນີ້ກຳລັງສຶກສາຢູ່ປີທີ 4. ຄືກັບທີ່ເຮົາຮູ້ແລ້ວເນາະວ່າ ໃນປັດຈຸບັນນີ້ແມ່ນປະເທດລາວເຮົານີ້ເປັນປະເທດທີ່ວ່າມີຄວາມອຸດົມສົມບູນທາງດ້ານແມ່ນຊັບພະຍາກອນທຳມະຊາດເນາະ ໂດຍເປັນຕົ້ນກໍແມ່ນຊັບພະຍາກອນນ້ຳ ແຕ່ວ່າລາວເຮົານີ້ຍັງຊົມໃຊ້ຈາກຜົນປະໂຫຍດຂອງນ້ຳນີ້ວ່າບໍ່ຫຼາຍເທົ່າທີ່ຄວນ. ເຖິງວ່າລາວເຮົາຈະເປັນແມ່ນແບັດເຕີຣີຂອງອາຊຽນເນາະ ແຕ່ວ່າໃນປະລິມານນ້ຳຕ່າງໆທີ່ວ່າປ່ອຍອອກຈາກປະເທດລາວ ຖືວ່າຍັງມີຫຼວງຫຼາຍ ແລະ ເຮົາບໍ່ສາມາດທີ່ຈະນຳເອົາຜົນປະໂຫຍດຂອງແມ່ນນ້ຳມາໃຊ້ໄດ້ຢ່າງເຕັມທີ່. ສະນັ້ນເນາະ ໃນຄະນະເຮົານີ້ຈຶ່ງມີການສຶກສາຄົ້ນຄວ້າກ່ຽວກັບການຫັນປ່ຽນພະລັງງານນ້ຳ ເຊິ່ງເປັນພະລັງງານທີ່ວ່າແມ່ນສະອາດເນາະ ແລ້ວກະໃຫ້ມັນກັບມາຊົມໃຊ້ໃຫ້ເກີດຜົນປະໂຫຍດຫຼາຍທີ່ສຸດ ເປັນຕົ້ນວ່າກໍເປັນການແມ່ນສ້າງລະບົບຊົນລະປະທານບໍ ຫຍັງຕ່າງໆເນາະ. ແລະ ນອກຈາກນີ້ເນາະ ບັນຫານ້ຳໃນປັດຈຸບັນນີ້ກໍເປັນບັນຫາຫຼັກທີ່ວ່າແມ່ນປະເທດເຮົາກຳລັງພົບພໍ້ ເປັນຕົ້ນວ່າໄພແຫ້ງແລ້ງບໍ ເປັນຕົ້ນວ່ານ້ຳເປື້ອນຫຍັງຕ່າງໆເນາະ. ສະນັ້ນໃນຄະນະຂອງເຮົາຈຶ່ງເລີ່ມມີການຮຽນກ່ຽວກັບສຶກສາ ແລ້ວກະຄົ້ນຄວ້າແມ່ນກ່ຽວກັບການບຳບັດນ້ຳເປື້ອນ ຫຼືວ່າການແມ່ນສ້າງແມ່ນເຂື່ອນກັນແມ່ນລະບົບນ້ຳຖ້ວມຫຍັງຕ່າງໆ. ໃນການຮຽນກ່ຽວກັບແມ່ນສາຂາທີ່ວ່າແມ່ນຄ້າຍຄືກັບແມ່ນຊັບພະຍາກອນນ້ຳເນາະ ຫຼັກໆກໍຄືແມ່ນຄະນະຊັບພະຍາກອນນ້ຳທີ່ວ່າເປັນແມ່ນສາຂາໜຶ່ງ ຖືວ່າເປັນຄະນະວິຊາໜຶ່ງຂອງມະຫາວິທະຍາໄລແຫ່ງຊາດແລ້ວເນາະ. ແລະ ນອກຈາກຈະຮຽນຢູ່ໃນນີ້ແລ້ວ ເຮົາກໍຍັງມີອັນເປັນໂຮງຮຽນທີ່ວ່າຢູ່ແມ່ນໂຮງຮຽນວິສະວະກຳທ່າງ່ອນ ກໍສາມາດຮຽນແມ່ນສຶກສາກ່ຽວກັບແມ່ນຊັບພະຍາກອນນ້ຳນີ້ໄດ້ຄືກັນ. ຖ້າວ່າເຮົາຮຽນໃນກ່ຽວກັບແມ່ນສາຂາວິຊານີ້ເນາະ ໃນການເຮັດວຽກນີ້ຈະຖືວ່າແມ່ນຍັງມີຕະຫຼາດຮອງຮັບຖືວ່າຫຼາຍ ເປັນຕົ້ນກໍແມ່ນຈະມີຢູ່ຫຼັກໆກໍຄືພາກລັດ ແລະ ກໍເອກະຊົນເນາະ. ພາກລັດນີ້ແມ່ນພວກເຮົາຈະມີຢູ່ແມ່ນສາມກະຊວງໃຫຍ່ໆທີ່ວ່າຮອງຮັບເນາະ ເປັນຕົ້ນກໍແມ່ນກະຊວງແມ່ນກະສິກຳ ແລະ ປ່າໄມ້, ກະຊວງແມ່ນທຳມະຊາດ ແລະ ສິ່ງແວດລ້ອມ, ກະຊວງແມ່ນໂຍທາທິການ ແລະ ຂົນສົ່ງ. ແລະ ນອກຈາກນີ້ພວກເຮົາກໍຍັງສາມາດແມ່ນເຮັດວຽກແມ່ນເອກະຊົນໄດ້ເນາະ ເປັນຕົ້ນກໍເປັນບັນດາບໍລິສັດທີ່ວ່າຮັບເໝົາກໍ່ສ້າງບໍ ບັນດາບໍລິສັດທີ່ວ່າປຶກສາກ່ຽວກັບການແມ່ນກໍ່ສ້າງເຄຫະສະຖານຕ່າງໆເນາະ. ແລະ ນອກຈາກນີ້ກໍຍັງວ່າສາມາດທີ່ຈະເຮັດວຽກກັບອົງການສາກົນ ແລ້ວກໍ NGO ເນາະ ເຮົາກໍສາມາດເຮັດວຽກໄດ້ຫຼາຍໆຊ່ອງທາງເນາະ. ອັນນີ້ຖືວ່າຈະເປັນແມ່ນໂອກາດທີ່ວ່າດີກ່ຽວກັບແມ່ນທີ່ວ່າໃຜທີ່ຮຽນແມ່ນກ່ຽວກັບແມ່ນສາຂາວິຊານີ້ເນາະ. ຖ້າຈະວ່າເລື່ອງຈຸດເດັ່ນຂອງຄະນະຊັບພະຍາກອນນ້ຳເນາະ ຫຼັກໆກໍຄືແມ່ນ ຖ້າວ່າຊິເວົ້າເລື່ອງແມ່ນສະຖານທີ່ຮ່ຳຮຽນກັນເນາະ ກໍເປັນຕົ້ນກໍໜຶ່ງມາກໍຄູອາຈານບໍ ຫຼືວ່າລຸ້ນອ້າຍເນາະ ເຂົາຈະມີການຖືວ່າມອບຄວາມຮູ້ແບບຢ່າງເຕັມທີ່ເນາະ. ດ້ານສອງມາກໍຖ້າວ່າແມ່ນ ຄັນຈະເວົ້າເລື່ອງຈຸດເດັ່ນກໍຄືແມ່ນ ຖ້າໃຜເລັງເຫັນເຖິງຄວາມສຳຄັນຂອງບັນຫາກ່ຽວກັບນ້ຳ ບັນຫາກ່ຽວກັບແມ່ນພື້ນຖານໂຄງລ່າງກ່ຽວກັບແມ່ນການດຳລົງຊີວິດ ເພາະວ່າໃນຄະນະຊັບພະຍາກອນນ້ຳນັ້ນ ບໍ່ແມ່ນເຮົາຈະຄົ້ນຄວ້າກ່ຽວກັບເລື່ອງນ້ຳຢ່າງດຽວເນາະ ເຮົາຈະເຮັດເລື່ອງລະບົບຊົນລະປະທານເນາະ. ລະບົບຊົນລະປະທານກໍມີແຕ່ເຮັດ ແລ້ວກໍເຮັດແມ່ນລະບົບຊົນລະປະທານ ແລ້ວກໍສົ່ງນ້ຳເພື່ອທີ່ຈະທຳການຜະລິດ ເປັນຕົ້ນວ່າຜະລິດເຂົ້າ ຜະລິດຫຍັງຕ່າງໆເນາະ. ສະນັ້ນມັນເປັນບັນຫາພື້ນຖານໂຄງລ່າງໃນການດຳລົງຊີວິດຂອງຄົນເຮົາຢູ່ແລ້ວ ໃນການນຳໃຊ້ນ້ຳໃຫ້ ໃນການແມ່ນອາໄສນ້ຳທີ່ວ່າທຳການຜະລິດຫຍັງຕ່າງໆ. ສະນັ້ນມັນຈະເປັນຈຸດທີ່ວ່າສຳຄັນ ທີ່ວ່າໃຜເລັງເຫັນຈຸດນີ້ ຖືວ່າເປັນງານທີ່ດີ ແລ້ວກໍມີຄວາມສຳຄັນຫຼາຍກ່ຽວກັບນັ້ນເນາະ. ເພາະວ່າຖ້າວ່າແມ່ນໃຜທີ່ວ່າຍັງເປັນນັກຮຽນນະ ຄືກັບວ່າຍັງຈົບມາເນາະ ບໍ່ຮູ້ວ່າຊິໄປໃສເນາະ ງານນີ້ສາມາດຕອບໂຈດໄດ້ຢ່າງແນ່ນອນເນາະ. ເພາະວ່າກ່ອນຊິມາຮຽນຫຍັງນະ ເຮົາກໍຈະຕ້ອງໄດ້ສຶກສາ ແລ້ວກໍຮຽນຮູ້ກ່ອນວ່າສາຂາວິຊານັ້ນມັນຖືກກັບຄວາມມັກຂອງເຮົາຫຼືບໍ່ ຖືກກັບແມ່ນຄວາມຮູ້ຂອງເຮົາຫຼືບໍ່. ສະນັ້ນງານນີ້ຖືວ່າເປັນງານທີ່ດີ ແລ້ວກໍມີຜົນປະໂຫຍດຫຼາຍກ່ຽວກັບແມ່ນສັງຄົມລາວ. ສະນັ້ນຢາກໃຫ້ປີຕໍ່ໜ້າກໍຢາກຈັດຂຶ້ນອີກເນາະ ຢາກໃຫ້ມັນມີອີກຕໍ່ໆໄປ ເພາະວ່າ ເພາະມັນຈະເປັນຜົນປະໂຫຍດໃຫ້ແກ່ນັກສຶກສາທີ່ວ່າ ຫຼືວ່ານັກຮຽນທີ່ເຂົາເຈົ້າຍັງບໍ່ຮູ້ວ່າເຂົາຊິໄປຮຽນຫຍັງນະ ອັນນີ້ສາມາດຕອບໂຈດໄດ້ຢ່າງແນ່ນອນ. ສຳລັບການກຽມພ້ອມທີ່ຈະມາຮຽນໃນຄະນະຊັບພະຍາກອນນ້ຳເນາະ ແລກໆກໍຄືຈະຕ້ອງໄດ້ຖາມຕົວເອງກ່ອນວ່າ ຕົວເອງນີ້ຮັກມັກທາງດ້ານແມ່ນການອອກແບບຫຼືບໍ່ ເປັນຄົນທີ່ວ່າມີຫົວຄິດປະດິດສ້າງ ຫຼືວ່າມີຈິນຕະນາການທີ່ວ່າຮັກມັກໃນການແຕ້ມຫຍັງຕ່າງໆເນາະ ຈຳພວກນີ້ ແລ້ວກໍຕ້ອງມີອຸດົມການໃນການຮັກກ່ຽວກັບການແມ່ນ ເປັນຕົ້ນກໍແມ່ນວ່າແມ່ນວິຊາຄິດໄລ່ແດ່ກໍດີເນາະ ເພາະວ່າຈະເປັນການຄິດໄລ່ຄະນິດສາດບໍ ຟີຊິກ ເຄມີ ຫຍັງຕ່າງໆເນາະ ຈະເປັນພື້ນຖານໃນການມາຮຽນນີ້ເນາະ. ແລະ ສິ່ງສຳຄັນເນາະ ກ່ຽວກັບແມ່ນຄະນະຊັບພະຍາກອນນ້ຳເນາະ ມັນຈະນຳໃຊ້ກ່ຽວກັບລະບົບຄອມພິວເຕີເນາະ ເປັນການສ້າງໂມເດວຫຍັງຕ່າງໆບໍ ເປັນການສ້າງຮູບພາບຈຳລອງຫຍັງຕ່າງໆ ເຊິ່ງວ່າມັນຈະແມ່ນອາໄສວຽກຕົວຈິງທີ່ວ່າແມ່ນເຮົາເຮັດ ແລ້ວກໍມາອອກແບບ.